ມາເບິ່ງຕອນທີ່ສຳຄັນເນາະ, ເວລາລູກຄ້າຈ່າຍເງິນແລ້ວ ຢ່າໃຫ້ມັນມີບັນຫາ ແລະ ເວລາລູກຄ້າເລືອກເຄື່ອງແລ້ວກໍຢ່າໃຫ້ມັນມີບັນຫາ. ເວລາລູກຄ້າຈ່າຍເງິນ ແມ່ນເຊັກເອົາຄາດ ແມ່ນກະຕ່າທີ່ລູກຄ້າເລືອກມາເນາະ. ວິທີນີ້ເຮົາຈະເຂົ້າມາແກ້ດ້ວຍການເຂົ້າໄປແດັຊບອດ ແລ້ວເຂົ້າມາເພຈ All Page ນີ້. ຫຼັງຈາກເຂົ້າມາໃນ All Page ເຮົາຈະມາເລືອກເຂົ້າໄປແກ້ໄຂເນາະ, ຢູ່ Edit Your Cart ແລ້ວກໍ Edit Your Checkout. ເຮົາເປີດສອງແທັບນີ້ຂຶ້ນມາເນາະ. ຫຼັງຈາກທີ່ໄດ້ມາເນາະ, ສົມມຸດວ່າມັນມີບັນຫາ, ຕົວນີ້ມັນບໍ່ມີບັນຫາເນາະ, ເຮົາຈະແປງໃຫ້ມັນ Delete ເຮົາກໍເສີດຄຳວ່າ Shortcode ນີ້ Shortcode ນະ WooCommerce ພິມ underscore cart save ຈືດ ບໍ່ມີຫຍັງເນາະ. ແຕ່ເຮົາກໍມາເບິ່ງ ນີ້ ຕົວນີ້ກໍອອກມາເລີຍເດ, ມັນກໍຊິອອກມາ Golden Mountain. ສົມມຸດວ່າເຮົາເລືອກແລ້ວ ລິດລາຍການກໍອອກມານີ້ເນາະ. ຕົວນີ້ Edit Cart ກໍຄືກັນ ເຮັດຄືກັນເນາະ, ກົດສາມຈ້ຳລົງມາ Delete ແລ້ວກໍ Add Shortcode ແລ້ວກໍເຊບມັນເນາະ. ຫຼັງຈາກເຊບແລ້ວ ເຮົາກໍມາເບິ່ງມັນ View Page ເຮົາກໍຈະມາເບິ່ງໝ່ອງເຊັກເອົາ ໝ່ອງນີ້ແຫຼະລູກຄ້າຊິຈ່າຍເງິນ. ນີ້ມັນກໍຈະຂຶ້ນມາໃຫ້ລູກຄ້າ ເຮົາຊິໃສ່ນີ້. ຫຼັງຈາກເຮົາເຊັກເອົາແລ້ວເນາະ, ໝ່ອງເຊັກເອົາ ລູກຄ້າເຊັກເອົາໄປລຽບຮ້ອຍແລ້ວ, ລູກຄ້າຊິຈ່າຍເງິນເຮົາເດ Place Order ເນາະ, ລູກຄ້າກໍຂຽນຊື່ໃສ່, ຊື່ວ່າແນວໃດ ຊື່ວ່າແນວໃດ ໃສ່ແນວໃດໄປ, ເຮົາກໍໃສ່ເຂົ້າໄປໄດ້ເລີຍ. ໂອເຄ ນີ້ກໍນີ້ແມ່ນຂັ້ນຕອນແກ້ໄຂກໍລະນີທີ່ວ່າເຊັກເອົາມີບັນຫາ, ຄາດມີບັນຫາ, ເຮົາແປງໃນນີ້. ຂອບໃຈ ແລ້ວພົບຄລິບຕໍ່ໄປ. ລາກ່ອນ.